ປູກໝາກສາລີຫວານນີ້ປະມານ 70 ກວ່າມື້ກໍສາມາດຂາຍໄດ້ແລ້ວທຸກຄົນ. ສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເດີ. ຕອນນີ້ທຸກຄົນຢູ່ໃນຊ່ອງຮັກກະເສດຂອງບ່າວວົງ ສປປ ລາວ. ມື້ນີ້ວົງຈະມາບອກເທັກນິກໃນການປູກໝາກສາລີ ແລະກະບອກສູດປຸຍ ບອກສູດດິນຕ່າງໆເນາະທຸກຄົນເນາະ. ກ່ອນຈະໄປຮັບຟັງກໍຢ່າລືມກົດໄລ້ ກົດຕິດຕາມເປັນກຳລັງໃຈໃຫ້ວົງນຳເດີ. ຄືຂັ້ນຕອນທຳອິດນີ້ນະ ວົງຈະທຳການໄຖດິນ ແລະກະຕາກດິນໄວ້ປະມານ 1 ຫາ 2 ອາທິດເດີທຸກຄົນ. ຫຼັງຈາກທີ່ເຮົາໄຖດິນ ແລະກະຕຽມດິນໄວ້ ຄືວົງຈະປູກໃນຊ່ວງລະດູຝົນເນາະ. ຊ່ວງລະດູຝົນນີ້ມັນຈະມີຂໍ້ດີຫຼາຍຢ່າງໃນການປູກໝາກສາລີຫວານເດີ. ໜຶ່ງ ກໍຄືເຮົາຈະບໍ່ໄດ້ຫົດນ້ຳເນາະ. ສອງມາກໍຄືເຮົາຈະບໍ່ໄດ້ທຳການຍົກຮ່ອງເດີ ກໍຄືເຮົາຈະໄຖດິນ ແລ້ວເຮົາກໍຈະມາຕີດິນ ແລະກະແມ່ນເຮົາຈະທຳການຢອດເມັດໝາກສາລີລົງດິນໄປເລີຍ ຫຼືວ່າໃຜທີ່ບໍ່ຢາກຢອດໝາກສາລີລົງດິນເລີຍ ກໍແມ່ນສາມາດເພາະກ້າໝາກສາລີນະໃສ່ຖາດກ່ອນເນາະທຸກຄົນ ແລ້ວກະຈຶ່ງເອົາມາປູກ. ຖ້າເຮົາເພາະຖາດໝາກສາລີໄວ້ແລ້ວຈຶ່ງເອົາມາປູກນະ ອັດຕາການເກີດມັນກະຊິສູງກວ່າເຮົາຢອດເມັດເລີຍເນາະ ເພາະວ່າລະດູຝົນນີ້ມັນເປັນລະດູທີ່ຄວບຄຸມນ້ຳບໍ່ໄດ້ຫັ້ນນະ. ຖ້າເຮົາຢອດເມັດມັນລົງໄປແລ້ວນະ ເຮົາຄວບຄຸມນ້ຳບໍ່ໄດ້ ມັນກະຊິເຮັດໃຫ້ເມັດໝາກສາລີທີ່ເຮົາປູກແລ້ວກະຢອດລົງໄປໃນດິນນະ ມັນມີອັດຕາເນົ່າໄດ້ເນາະ. ກໍຄືກ່ອນຈະຢອດເມັດ ເຮົາກໍຕ້ອງເຊັກເບິ່ງສະພາບອາກາດ ແລະກະສະພາບດິນເຮົາວ່າມັນໄດ້ປະມານໃດເນາະທຸກຄົນ ເພາະວ່າລະດູຝົນນີ້ມັນຂ້ອນຂ້າງຮັກສາຍາກ ແລະກະຄວບຄຸມຍາກເລື່ອງນ້ຳ. ຂັ້ນຕອນຕໍ່ມາ ຫຼັງຈາກທີ່ເຮົາຢອດເມັດໝາກສາລີໄປໄດ້ປະມານ 2-3 ອາທິດ ເຮົາກໍຈະເລີ່ມໃຫ້ປຸຍເລີຍເດີທຸກຄົນ. ປຸຍທີ່ວົງຈະໃຫ້ໄປໃນເທື່ອແລກນີ້ກໍອາດຊິເປັນປຸຍຢູເຣຍເປັນສູດ 46-0 ເນາະ ເພາະວ່າເປັນປຸຍທີ່ຫາຊື້ໄດ້ແລ້ວຕາມທ້ອງຕະຫຼາດທົ່ວໄປຫັ້ນນະ. ເປັນປຸຍທີ່ສູດງ່າຍທີ່ສຸດເນາະ ຫຼືວ່າໃຜຈະໃສ່ເປັນສູດສະເໝີ ເປັນສູດ 15-15 ກໍໄດ້ເດີທຸກຄົນ ຫຼືວ່າໃຜຈະໃສ່ຕອນທີ່ເຮົາປັ້ນດິນ ຫຼືວ່າຕີດິນຫັ້ນກໍໄດ້ເນາະ ເພາະວ່າຈະເປັນປຸຍຮອງພື້ນໄປໃນໂຕ ແລະເວລາທີ່ໝາກສາລີເກີດມາ ມັນກໍຈຶ່ງສາມາດດູດສານອາຫານຈາກປຸຍໃນບ່ອນຫັ້ນກໍໄດ້ເນາະ. ແຕ່ວ່າສຳລັບຢູ່ສວນວົງຈະເນັ້ນໃຫ້ ຫຼັງຈາກທີ່ໝາກສາລີເກີດແລ້ວ ເຮົາຈຶ່ງຄ່ອຍມາໃຫ້ປຸຍຫັ້ນນະ ເພາະວ່າເຮົາຈຶ່ງບໍ່ໄດ້ເສຍປຸຍໄປໃນດິນເນາະ. ເພາະວ່າການທີ່ເຮົາໃຫ້ປຸຍເລີຍຫັ້ນນະ ອັດຕາທີ່ໝາກສາລີຈະໄດ້ກິນປຸຍຫັ້ນນະ ມັນມີໜ້ອຍທີ່ສຸດເລີຍ. ເພາະວ່າຫຍັງ? ເພາະວ່າເຮົາປູກແບບ ເຮົາບໍ່ໄດ້ປູກເບິດຕາມພື້ນທີ່ທີ່ເຮົາໃສ່ປຸຍຫັ້ນນະ. ຖ້າເຮົາຫວ່ານເປັນປຸຍຮອງພື້ນ ກໍຄືພວກຫຍ້າ ພວກສັດຕູພືດນີ້ ມັນຈະມາກິນປຸຍທີ່ເຮົາຮອງພື້ນໄປນຳເນາະ. ຢູ່ສວນວົງກໍເລີຍຊິໃຫ້ປຸຍແບບຕົ້ນໝາກສາລີເກີດແລ້ວຈຶ່ງຄ່ອຍໃຫ້ປຸຍອີກເທື່ອໜຶ່ງເດີທຸກຄົນ. ປຸຍທີ່ວົງມັກໃຊ້ຢູ່ສວນກໍຄືຈະເປັນສູດ 46-0 ນີ້ເນາະ ໃນການຕັ້ງຕົ້ນ ແລະກະໃນການໃຫ້ປຸຍເປັນສູດທຳອິດເລີຍ. ຄືໝາກສາລີປະມານ 2 ຫາ 3 ອາທິດກະແມ່ນເລີ່ມໃຫ້ປຸຍໄດ້ແລ້ວເນາະ ເພາະວ່າຊ່ວງນີ້ເຮົາຈະເລີ່ມບຳລຸງຕົ້ນໃຫ້ມັນຂຶ້ນໄວກວ່າຫຍ້າເນາະ. ວິທີກຳຈັດຫຍ້າຢູ່ສວນວົງກໍຈະເປັນການກຳຈັດວັດຊະພືດເນາະ. ບາງຄົນກະຊິໃຊ້ການຕັດເອົາ, ບາງຄົນກະຈະໃຊ້ການສີດພົ່ນຢາຂ້າວັດຊະພືດ ຫຼືວ່າຢາຂ້າຫຍ້ານີ້ ຕາມປ່າໝາກສາລີກະມີເນາະ. ຄືມັນຈະມີຢາສຳລັບການກຳຈັດວັດຊະພືດໃນປ່າໝາກສາລີກະມີຄືກັນເນາະ. ໃຜຊິສະດວກ ຫຼືວ່າມີວິທີແນວໃດກໍແມ່ນສາມາດກຳຈັດຫຍ້າໄດ້ເລີຍ. ຫຼັງຈາກທີ່ເຮົາໃຫ້ປຸຍໄປ ກໍມີແຕ່ເຮົາພະຍາຍາມຮັກສາຫຍ້າເນາະ ບໍ່ໃຫ້ມັນເກີດມາທັບໝາກສາລີເຮົາເນາະ. ເພາະວ່າລະດູຝົນນີ້ສິ່ງທີ່ສຳຄັນທີ່ສຸດກໍຄືໜ້າຊິເປັນຫຍ້າແຫຼະເນາະທຸກຄົນ ແລະກະສັດຕູພືດເດີ. ຖ້າທຸກຄົນເຫັນວ່າໝາກສາລີເຮົານີ້ນະ ມີເລີ່ມໜອນເຂົ້າມາເຈາະກິນຍອດ ເຮົາກໍຈະໃຊ້ເປັນຢາຂ້າໜອນໃນການກຳຈັດ ໃນການສີດເນາະ. ເພາະວ່າສັດຕູພືດທີ່ສຳຄັນອີກໂຕໜຶ່ງກໍຄືໜອນເນາະທຸກຄົນ ເພາະວ່າມັນຈະເຂົ້າໄປກັດກິນຍອດໝາກສາລີ. ຖ້າເຮົາບໍ່ກຳຈັດນີ້ ມັນຈະເຂົ້າໄປກັດກິນຝັກໝາກສາລີເຮົາ ແລະກະເຮັດໃຫ້ໝາກສາລີຫວານຂອງເຮົານີ້ມັນຈະບໍ່ສົມບູນເນາະ. ເພາະວ່າການທີ່ມັນເຂົ້າໄປກິນເມັດ ມັນກະຊິເຮັດໃຫ້ເມັດໝາກສາລີນະມັນບໍ່ເຕັມ ແລະກະເຮັດໃຫ້ໝາກສາລີເຮົານະມັນແຂ້ວບ້ອງເນາະ. ຄືວິທີກຳຈັດຫຍ້ານີ້ຈະມີສອງປະເພດເນາະ. ປະເພດທີໜຶ່ງກໍຄືການສີດຢາຂ້າຫຍ້າໃສ່ຫຍ້າໂດຍຕົງເລີຍເນາະທຸກຄົນ ແລະປະເພດທີສອງກໍຄືຂ້ອຍຈະໃຊ້ການຕັດເອົາແບບນີ້ເລີຍ. ຢູ່ສວນວົງຈະໃຫ້ປຸຍເປັນສອງຊ່ວງເນາະ ກໍຄືຊ່ວງ ເລີ່ມຕົ້ນ ແລະກະຊ່ວງທີ່ໝາກສາລີເໜັບຜັກ. ອັນນີ້ເຮົາສັງເກດເບື້ອງຕົ້ນ ແລະກະໃບຂອງໝາກສາລີວ່າມັນຂຽວງາມບໍ່ເນາະທຸກຄົນ. ກະຄືຖ້າໝາກສາລີເຮົາບໍ່ສົມບູນ ກະແມ່ນເຮົາສາມາດໃສ່ເປັນສາມເທື່ອເລີຍ. ປຸ໋ຍທີ່ຂ້ອຍຈະໃສ່ໃນສູດໝາກສາລີກຳລັງເລີ່ມແຕກດອກ ກະຄືຈະໃສ່ເປັນປຸ໋ຍສູດ 15-15-15 ເນາະ ກະຄືເປັນປຸ໋ຍສູດສະເໝີ. ເຮົາຈະເລີ່ມໃຫ້ຊ່ວງປະມານ ສັງເກດວ່າໝາກສາລີເຮົານີ້ນະ ມັນເລີ່ມກຳລັງຈະແຕກອອກດອກແຊງເນາະທຸກຄົນ ແລະກະໝາກສາລີເລີ່ມເໜັບຜັກ ແມ່ນເຮົາຈະສາມາດໃຫ້ປຸ໋ຍໝາກກັບໝາກສາລີໄດ້ເລີຍເນາະ ແລະກະອີກປະມານ 75 ມື້ ເຮົາກະສາມາດຕັດໝາກສາລີຂາຍໄດ້ແລ້ວ. ອັນນີ້ເປັນເທັກນິກຂອງການປູກ ແລະກະການບົວລະບັດຮັກສາໝາກສາລີເນາະທຸກຄົນ. ເປັນຈັ່ງໃດທຸກຄົນ ຈັ່ງໃດກໍຝາກທຸກຄົນຕິດຕາມ ແລະກະເປັນກຳລັງໃຈໃຫ້ກັນຕໍ່ໄປນຳເດີ. ດຽວວິດີໂອໜ້າຈະມາພໍ້ກັນໃໝ່ເນາະທຸກຄົນ. ສຳລັບວິດີໂອນີ້ກະຂໍໂຕລາໄປເກັບໝາກສາລີກ່ອນເນາະ. ຂອບໃຈສຳລັບການຕິດຕາມ ສຳລັບການຮັບຊົມວິດີໂອນີ້ຈົນຈົບເນາະທຸກຄົນ.